ເອົ້າ ຊິອອກມາເຕືອນໄພເນາະ ເພາະວ່າທາງເຮົານີ້ກໍສົ່ງຫາຮ້ານບ່ອນທີ່ເຮົາຊື້ເຄື່ອງອອນລາຍມາແລ້ວນີ້ ວ່າກຳນົດເຈົ້າຊິແກ້ໄຂຈັ່ງໃດ ແຕ່ວ່າສຸດທ້າຍກໍບໍ່ໄດ້ມີຄຳຕອບອີ່ຫຍັງນະເຈົ້າທ່ານຜູ້ຊົມ ວ່າເພິ່ນຈະແກ້ໄຂໃຫ້ເຮົາຈັ່ງໃດ. ເລື່ອງກໍຄື ແອດມິນເອງນີ້ໄດ້ສັ່ງຊື້ເຄື່ອງອອນລາຍ ເຊິ່ງວ່າເປັນໄມແບບວ່າເຊລຟີທີ່ວ່າມັນຕິດກ້ອງ ແລ້ວກໍສາມາດໝູນໄປນຳເຮົາໄດ້. ສັງເກດໂລດ ເວລາທີ່ແບບວ່າເຮົາຫັ້ນ ແບບວ່າເຮົາບໍ່ມີຜູ້ຈັບກ້ອງໃຫ້ຫັ້ນນະ ເຮົາກໍຈະມັກຢືນຢູ່ບ່ອນເກົ່າແມ່ນບໍ່? ແຕ່ວ່າຖ້າເຮົາໃຊ້ໂຕນີ້ລະ ເວລາເຮົາຈະຍ່າງຊ້າຍຍ່າງຂວາຫຍັງຕ່າງໆ ມັນກໍຈະໝູນໄປຫາເຮົາ. ອັນນີ້ກໍຄືວຽກງານຂອງເຮົາ ເພາະວ່າເຮົາກໍຍຶດຖືເອົາວຽກນີ້ເປັນອີກວຽກໜຶ່ງຂອງເຮົາເຊັ່ນດຽວກັນເນາະ. ສະນັ້ນໄດ້ສັ່ງຊື້ມາ ຕອນນີ້ສັ່ງຊື້ນີ້ເພິ່ນໂຄສະນາດິບດີເດ້ ວ່າ ໂອ້ ເດີ ສິນຄ້າແບບນີ້ ແບບນີ້ ແບບນີ້ ພໍດີຕົງປົກທີ່ເຮົາຢາກໄດ້ເນາະ. ສະນັ້ນນະ ເມື່ອເວລາສັ່ງໄປນະ ເຮົາຫັ້ນໄດ້ຕໍ່ລອງລາຄາກັບເຂົາເລີຍເນາະ ເຂົາກໍຫຼຸດໃຫ້ ກໍໜ້າແປກໃຈວ່າ ໂອ້ ຫຼຸດໃຫ້ນີ້ ໃນນາມຄົນລາວເຮົາຕໍ່ໄດ້ລະຫຼຸດ ເຮົາກໍດີໃຈໄດ໋ ບວກກັບແບບວ່າສິ່ງທີ່ເຮົາຢາກໄດ້. ແລ້ວບາດນີ້ຄວາມເຂົາເຈົ້າເກັ່ງເນາະ ຕອນທີ່ເຂົາຢາກຂາຍໃຫ້ເຮົານີ້ ເຂົາແຊັດປັບໆໆ ໄວແທ້ໄວວ່າ. ແລ້ວສຳບໍ່ພໍນີ້ກໍຄືແມ່ນວ່າໃຫ້ເຮົາຝາກເບີ ຝາກອີ່ຫຍັງຕ່າງໆໄວ້ ແລ້ວກໍພ້ອມກັບລະບຸລາຍລະອຽດບອກວ່າ ເຄື່ອງຂອງທຸກຢ່າງກ່ອນຈະໄປເອົາເຄື່ອງອີ່ຫຍັງຕ່າງໆແລ້ວຫັ້ນນະ ໃຫ້ຖ່າຍວິດີໂອໄວ້ ໃຫ້ຖ່າຍຄລິບໄວ້ ນັບຕັ້ງແຕ່ການທີ່ຈະແກະກ່ອງອີ່ຫຍັງຕ່າງໆອອກມາເນາະ. ມັນກໍເກີດຄວາມເຊື່ອໝັ້ນຂຶ້ນມາໂລດແລ້ວວ່າ ໂອ້ ທຸກຢ່າງນີ້ເຂົາເຈົ້າກໍປ້ອງກັນ ໝາຍຄວາມວ່າເຄື່ອງນີ້ມັນຄົງຊິຖືກ. ອັນນີ້ບອກຕົງໆເລີຍວ່າເປັນການຕົວະຮູບແບບໃໝ່ເດີເຈົ້າ. ດັ່ງນັ້ນເຮົາກໍໂອເຄ ຕັດສິນໃຈສັ່ງຊື້ ແລ້ວກໍຝາກເບີໂທເບີຫຍັງຕ່າງໆໄວ້. ດ້ວຍຄວາມທີ່ເຮົາກໍເປັນອັນນະ ກ່ຽວກັບເລື່ອງເຮັດວຽກແບບນີ້ຢູ່ແລ້ວ ກ່ອນອອນລາຍຕ່າງໆ ກ່ຽວກັບເລື່ອງແບບນີ້ເຮົາຮູ້ຢູ່ແລ້ວເນາະ. ຕ່າງແຕ່ວ່າເຮົາບໍ່ມີປະສົບການ ເຮົາບໍ່ເຄີຍມີກ່ຽວກັບຂາກ້ອງທີ່ວ່າມາຈັບກ້ອງໃສ່ແລ້ວມັນໝູນໄປນຳເຮົາ ເຮົາບໍ່ເຄີຍໃຊ້ ເຮົາເຫັນແຕ່ຢູ່ໃນໂຄສະນາ ເຮົາກໍເລີຍສັ່ງຊື້. ແລ້ວເວລາທີ່ເຮົາໄປຮ້ານ ເຮົາກໍຖ່າຍວິດີໂອໄວ້ ແລ້ວເວລາຖ່າຍວິດີໂອຈີກອອກໄປ ມັນກໍເປັນອັນນາ ຂາຕັ້ງອອກມາ. ກໍຄິດວ່າມັນແມ່ນແທ້ໆແຫຼະແບບນີ້ ໃນໃຈ. ແຕ່ວ່າຕອນທີ່ວ່າໄປຮ້ານນະ ເຮົາກໍຍັງເອະໃຈຢູ່ເດ້ວ່າ ມັນແມ່ນແທ້ບໍ່? ເອົ້າ ມັນຄືບໍ່ມີແນວໂຕອັນນາ ອີ່ຫຍັງເກາະ ອັນໂຕທີ່ວ່າຈັບປິ່ນ ມັນຄືແປກແທ້ໂຕນີ້ຫັ້ນນະ ປະມານນັ້ນ. ແຕ່ວ່າກໍຄິດວ່າຮ້ານນີ້ເຂົາເຈົ້າຄົງຈະບໍ່ເຮັດເສຍຊື່ສຽງຂອງເຂົາເຈົ້າດອກເນາະ ກໍໄດ້ຖ່າຍວິດີໂອໄວ້ ແລ້ວກໍກັບເຮືອນ. ກ່ອນຊິກັບຫັ້ນ ຍ້ອນຫຍັງຈັ່ງກັບ? ເປັນຫຍັງຄືບໍ່ລອງໃຊ້? ອ້າວ ກໍເພາະວ່າເຮົາຖ່າຍວິດີໂອໄວ້ແລ້ວ ເຮົາກໍເຊື່ອໝັ້ນວ່າເວລາກັບມາເຮືອນ ຄັນເປັນຫຍັງມານີ້ ເຮົາສາມາດສົ່ງຄືນໄດ້ ຫຼືວ່າເຂົາເຈົ້າຄືນເງິນໃຫ້ເຮົາໄດ້ຕາມທີ່ເຂົາເຈົ້າບອກເຮົາ ກ່ອນທີ່ເຂົາເຈົ້າຈະຂາຍ. ເຮົາກໍໄດ້ເອົາມາ ບໍ່ແມ່ນວ່າເຮົາໂງ່ອັນນີ້ນະເນາະ. ສະນັ້ນເຮົາກໍກັບເມືອເຮືອນ ມາແກະເບິ່ງ ມາທົດລອງໃຊ້ໃສ່ໂທລະສັບ. ອັນແນວອື່ນນີ້ມັນໄດ້ ໃຊ້ບລູທູດເຊື່ອມຕໍ່ ເວລາບີບຖ່າຍເຊລຟີມັນໄດ້. ຕ່າງແຕ່ວ່າເຮົາຈະໃຫ້ມັນຕົງຄືກັນກັບຈຸດປະສົງທີ່ເຮົາຢາກໄດ້ນະ ມັນບໍ່ແມ່ນ. ສ່ຳບໍ່ພໍອີກນະ ມັນເອົາໂຕລາຄາທີ່ຖືກໆນີ້ມາຂາຍໃຫ້ເຮົາອີກເນາະ. ມັນເອົາໂຕລາຄາຖືກໆມາຂາຍໃຫ້ເຮົາ. ຜູ້ບາງຄົນເຂົາເຈົ້າຂາຍລາຄາແຕ່ຂາກ້ອງ ຕັ້ງຂາກ້ອງ ແລ້ວກໍມີແຟລດຊື່ໆນີ້ນະ ມັນທັງສູງກ່ອນອີກ ມັນທັງສູງ ແລ້ວກໍຍາວກ່ອນອີກ ມີແຟລດຄືກັນ ລາຄາມີພຽງແຕ່ 80 ປາຍພັນ 85 ພັນ ອີ່ຫຍັງປະມານນີ້. ແຕ່ຂອງມັນນີ້ນາ ນ້ອຍໆ ສັ້ນໆ ມີແຟລດຂຶ້ນມາຖ່າຍຮູບ. ໂອ້ຍ ເວົ້າຄວາມຈິງຊະ ຄັນຊິວ່າຢາກໄດ້ແບບນີ້ ຊິເອົາມາສະຫວັນໃສ່ຊາດອີ່ຫຍັງ ຢູ່ໃນເຮືອນເຮົານີ້ມັນເຕັມຢູ່ແລ້ວ ອັນເຄື່ອງແບບນີ້. ສິ່ງທີ່ເຮົາຢາກໄດ້ຄືສິ່ງທີ່ເຮົາບໍ່ທັນມີເນາະ. ບາດນີ້ເຮົາເອົາໄປສົ່ງ ເຮົາກໍ ຫ້ວຍ ມັນເຫັນມັນບໍ່ຖືກຕົງປານນີ້ ແລ້ວກໍແຊັດຫາເຂົາຄືນ. ແຊັດປຶບ ກວ່າມັນຈະຕອບກໍບໍ່ແມ່ນເລື່ອງງ່າຍ. ຫຼັງຈາກຕອບມາວ່າຊິເບິ່ງໃຫ້ເດີ ເບິ່ງແລ້ວບາດນີ້ເຮົາກໍວ່າ ໂອເຄ ເບິ່ງດົນນານປານໃດ ໃຊ້ເວລາດົນນານປານໃດ. ເພາະວ່າການຄຳຕອບຂອງເຮົາໃນການແຊັດນີ້ນະ ຄັນວ່າເບິ່ງໃຫ້ລະ ໂອເຄ ຂ້ອຍຂໍເວລາໜຶ່ງມື້ບໍ ສອງມື້ ສາມມື້ ກໍວ່າກັນໄປເນາະ. ເຂົາກໍມິດໄປຊື່ໆ ມີແຕ່ວ່າຊິເບິ່ງໃຫ້ເດີ ແລ້ວກໍມິດໄປຊື່ໆ ແລ້ວກໍແຊັດຕໍ່ກັນໄປອີກ. ຂ້ອຍກໍບອກວ່າ ອັນນ່າ ຂໍເວລາຈະແຈ້ງຫຍັງມາ ຂ້ອຍນີ້ ຄັນເຈົ້າບໍ່ໃຫ້ຄວາມຮ່ວມມື ອັນນີ້ ສົ່ງຮູບໃຫ້ເບິ່ງ ສົ່ງວິດີໂອໃຫ້ເບິ່ງ ຕົວເຮົາຖ່າຍຫັ້ນນະ ແລ້ວມັນຖາມຄືນມາໃດ໋ ອັນເຄື່ອງນີ້ເຈົ້າໄດ້ເອົາອອກຈາກຮ້ານແລ້ວບໍ່? ນີ້ ເອົາງ່າຍໆເລີຍ ຖືກຕົວະຢ່າງແນ່ນອນແລ້ວ. ມັນຖາມຄຳວ່າເຄື່ອງເອົາອອກຈາກຮ້ານແລ້ວບໍ່ນີ້ ມັນມີສອງຮູບແບບ ໃນສອງກໍລະນີທີ່ເຮົາໃຫ້ຄິດ. ໜຶ່ງ ຄັນເຄື່ອງຢູ່ຮ້ານນີ້ນະ ຕ້ອງສົ່ງຄືນບໍ່ ຫຼືວ່າແນວໃດ? ອັນນີ້ຄິດໄປທາງດີ. ຄັນຄິດໃນທາງລົບນີ້ກໍຄື ຄັນເອົາອອກຈາກຮ້ານ ໝາຍຄວາມວ່າເງິນເຂົາໂອນເຂົ້າປຶບ ຫາມັນຮຽບຮ້ອຍລະ ຕໍ່ໄປນີ້ມັນກໍປັດກົ້ນໜີເນາະ. ສະຫຼຸບແລ້ວນີ້ ເຮົາຖືກຕົ້ມ ມັນຕົວະເຮົາ ມັນຕົວະນີ້ມີເຫດຜົນຂອງມັນມາ ນັບຕັ້ງແຕ່ການວາງແຜນ ໜຶ່ງ ແຊັດກັບລູກຄ້າ ເອົາ ເວົ້າຜິດ ໜຶ່ງ ໂຄສະນາສິນຄ້າທີ່ມັນເປັນຂອງແທ້ໃນອອນລາຍ. ຫຼັງຈາກໂຄສະນາສິນຄ້າເຮັດໃຫ້ລູກຄ້າເຊື່ອໝັ້ນຕາຍໃຈແລ້ວນະ ມີການສັ່ງຊື້ ແຊັດຫາ ແລ້ວກໍບວກໃຫ້ເຮົາໝັ້ນໃຈວ່າ ໃນການທີ່ມັນແຊັດຫາ ມັນເປີດໃຈ ແລ້ວກໍມັນຄົງຊິບໍ່ຕົວະເຮົາ ເວົ້າໃຫ້ລະອຽດ ໃຫ້ເຮົາເຊື່ອໝັ້ນ ໃຫ້ຕາຍໃຈ. ສິ່ງທີ່ສຳຄັນນະ ມັນເກັບເງິນປາຍທາງ ມັນບໍ່ໄດ້ເກັບເງິນຕົ້ນທາງ. ນີ້ກໍຄືເຮັດໃຫ້ເຮົາແບບວ່າເຊື່ອໝັ້ນ ກ່ອນເຮົາໄດ້ເຄື່ອງໄດ້ຂອງຫຍັງຕ່າງໆເນາະ. ສະນັ້ນນີ້ ມັນເປັນການຕົວະມາຕັ້ງແຕ່ເລີ່ມຕົ້ນ ແລ້ວມັນກໍເອົາເຄື່ອງທີ່ລາຄາຕ່ຳໆໃຫ້ເຮົາ ແລ້ວເຄື່ອງທີ່ມັນປະກາດຂາຍໃນອອນລາຍນະ ໝາຍຄວາມວ່າມັນບໍ່ໄດ້ສົ່ງໃຫ້ເຮົາ ມັນກຳໄລເຮົານີ້ມັນຈັກທົບ ນັບບໍ່ໄດ້. ແມ່ນລາຄາມັນຖືກ ຕ່າງແຕ່ວ່າຢ່າລືມເດີວ່າ ຄົນທົ່ວປະເທດລາວ ແມ່ນວ່າບໍ່ຮູ້ວ່າໃຜເອົາແດ່. ສະນັ້ນນີ້ກໍຢາກຝາກເຕືອນໆ ຄັນຊິວ່າຂ້ອຍໂງ່ບໍ ເອົາ ເປັນຫຍັງເຈົ້າຄືບໍ່ລອງຢູ່ພຸ້ນ? ໃນເມື່ອເຈົ້າເຫັນເຄື່ອງມັນຊຳລຸດ ເຫັນເຄື່ອງມັນບໍ່ຕົງປົກອີ່ຫຍັງຕ່າງໆນະ ເປັນຫຍັງເຈົ້າຄືບໍ່ ເຈົ້າເອົາເຮັດຫຍັງ? ຫຍັງປະມານນີ້ເນາະ. ຄັນວ່າຊິເວົ້າແບບນັ້ນຫັ້ນນະ ເພາະວ່າເຄື່ອງກໍຄືເວົ້າຜ່ານມານີ້ວ່າ ເຮົາບໍ່ໄດ້ເຄີຍໃຊ້ມາກ່ອນ ບວກກັບມັນບອກໃຫ້ຖ່າຍວິດີໂອເປັນຫຼັກຖານ ຖ້າຫາກວ່າບໍ່ເປັນຕາມນັ້ນ ມັນກໍສາມາດສົ່ງມັນຄືນໄດ້ ຫຼືວ່າມັນສົ່ງຄືນໄດ້ ຫຍັງ ສົ່ງເງິນຫຍັງປະມານນັ້ນ ເຮົາກໍຈັ່ງເອົາມາ. ບາດນີ້ ຕໍ່ມາບາດນີ້ເຮົາເອົາໄປຮ້ານເນາະ ໄປຮ້ານກໍໄປຖາມ ເຮົາກໍຖາມດ້ວຍຄວາມທີ່ເຮົາບໍ່ຮູ້ນີ້ແຫຼະ ບໍ່ຮູ້ວ່າຈັ່ງໃດ ບໍ່ຮູ້ວ່າ ອັນເຄື່ອງນີ້ນະ ເພາະວ່າເຮົາໂອນເງິນໃຫ້ຮ້ານຂົນສົ່ງເນາະ ໂອນເງິນໃຫ້ຮ້ານຂົນສົ່ງ ໂດຍທີ່ເຮົາບໍ່ຮູ້ ກໍເຂົ້າໃຈຢູ່ວ່າມັນເປັນໜ້າວຽກຂອງເຂົາ ກໍຄືຮັບສົ່ງເຄື່ອງສົ່ງຂອງຫຍັງປະມານນີ້ ເຮົາກໍໄປຖາມຮ້ານຂາຍເຄື່ອງ ໄປຖາມເຂົາກໍອະທິບາຍວ່າ ທຳອິດນະ ອະທິບາຍບອກວ່າ ໂອ້ ບໍ່ໄດ້ເດ້ລູກຄ້າ ອັນນ່າ ນຳບໍ່ໄດ້ແລ້ວ ຄັນເອົາເຄື່ອງ ເຊັນເອົາເຄື່ອງອອກໄປແລ້ວ ກໍໝາຍຄວາມວ່າ ອັນນ່າ ທາງຮ້ານເຮົາກໍບໍ່ຮັບຜິດຊອບຫຍັງແລ້ວ ຄັນວ່າ ອັນນ່າ ແກະກ່ອງອອກມາບໍ່ໄດ້ ໄດ້ສົ່ງຄືນ ອັນນີ້ຖືກ ແຕ່ເບື້ອງຕົ້ນທຳອິດຫັ້ນນະ ເຈົ້າກໍບໍ່ໄດ້ບອກວ່າ ຄັນເອົາເຄື່ອງອອກຈາກຮ້ານໄປແລ້ວນີ້ ເອົາກັບມາສົ່ງຄືນ ທາງຮ້ານເຮົາບໍ່ຮັບ ເພາະວ່າມັນບໍ່ແມ່ນເຄື່ອງຂອງເຮົາ ໜ້າທີ່ຂອງເຮົາກໍຄືແມ່ນບໍລິການຂົນສົ່ງ. ເປັນຫຍັງບໍ່ເວົ້າແບບນີ້ເນາະ? ອັນນີ້ເຮົານີ້ຄົນບໍ່ຮູ້ເດ້ ເຂົາວ່າ ໂອ້ ຮ້ານຄ້ານີ້ ສົມມຸດວ່າໂອນເງິນເຂົ້າຮ້ານຄ້າປຶບ ເຄື່ອງບໍ່ຖືກ ເຮົາກໍຂ້ຽວແລ່ນໄປຫາຮ້ານຄ້ານີ້ ຮ້ານສົ່ງຫັ້ນນະ ຄວາມໝາຍຫັ້ນນະ ບອກວ່າ ອັນ ເດີ ເຄື່ອງຂ້ອຍນີ້ມັນບໍ່ຖືກ ມັນບໍ່ຕົງປົກຈັ່ງຊີ້ນີ້ ຂໍ ອັນນ່າ ສົ່ງຄືນໄດ້ບໍ່? ໃຫ້ຝາກຫາຜູ້ເກົ່າຫຍັງຕ່າງໆ ແລ້ວເອົາເງິນຫຍັງຄືນ ສົມມຸດວ່າແບບນີ້ຫັ້ນນະ ເຂົາກໍວ່າ ເອີ ບໍ່ໄດ້ແລ້ວ ເພາະວ່າເຈົ້າໄດ້ເຊັນອອກໄປແລ້ວ ເຈົ້າໄດ້ເອົາເຄື່ອງອອກໄປແລ້ວ ແລ້ວເງິນນີ້ຂ້ອຍກໍໂອນໃຫ້ຜູ້ຄ້າຂາຍຕົ້ນທາງແລ້ວ. ນັ້ນ ນີ້ ເຮົາໄປຖາມເຂົາເປັນແບບນີ້ເນາະ ໂດຍທີ່ຄວາມເຮົາບໍ່ເຂົ້າໃຈ ເຮົາກໍບອກອີກວ່າ ເອົາຊັ້ນນະ ຂໍຖາມແດ່ດູວ່າ ອັນ ເງິນນີ້ນະ ແມ່ນເຈົ້າໄດ້ໂອນໃຫ້ຮ້ານຄ້າແລ້ວບໍ່? ຂໍເບິ່ງຄືນໄດ້ບໍ່? ລາຍການ ຂໍໃຫ້ເຈົ້າຫັ້ນກວດເບິ່ງຄືນໄດ້ບໍ່? ໂອ້ ບໍ່ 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 ອັນນ່າ ອັນເງິນຫັ້ນ ເຮົາໂອນມາຕັ້ງແຕ່ມື້ຮັບພຸ້ນແລ້ວ. ເວົ້າແບບຈັ່ງຊີ້ຫັ້ນນະ ອັນນີ້ເຮົາ ເອົາງ່າຍໆຊະ ເຮົາເຂົ້າໃຈຮ້ານເຂົາເດ້ ຮັບຝາກເຄື່ອງຝາກຂອງ ເພາະວ່າເຂົາບໍລິການແຕ່ສົ່ງເຄື່ອງສົ່ງຂອງເທົ່ານັ້ນເດ້ ເຂົາບໍ່ໄດ້ຮັບແບບວ່າໄປຂາຍເຄື່ອງມາເພໆຫຍັງ ບໍ່ຮັບປະກັນ ເຂົ້າໃຈເນາະ ອັນນີ້ເຮົາເຂົ້າໃຈ. ແຕ່ວ່າກໍຢ່າລືມວ່າລູກຄ້າຜູ້ທີ່ເຂົາບໍ່ຮູ້ ເຂົາກໍຢາກຮູ້. ບາດນີ້ ອັນນ່າ ຫຼັງຈາກເວົ້າແບບນັ້ນນະ ມີຜູ້ໜຶ່ງນະ ນອນຢູ່ວ່າຊັ້ນຊະ ເຮັດວຽກຢູ່ກໍນອນນຳ ທັງນອນທັງເຮັດວຽກ ໂຄດງ່າຍເລີຍ ລຸກຂຶ້ນມາປຶບໆໆ ອະທິບາຍໃສ່ເຈົ້າ ປັບໆໆໆ ບັກແຮງໆໃສ່ ປາໂທ້ ມັນລັກສະນະແບບວ່າ ອັນນີ້ວ່າວຽກບໍລິການຂອງເຈົ້າ ເປັນຫຍັງເຈົ້າບໍ່ອະທິບາຍດີໆ? ເຈົ້າຢາກຮ້າຍ ເຈົ້າຕ້ອງຟັງລູກຄ້າ ລູກຄ້າເບິ່ງຄືລູກຄ້າຢາກຮ້າຍຫຍັງຕ່າງໆ ຕ້ອງຮັບຟັງ ແລ້ວຕ້ອງອະທິບາຍໃຫ້ເຂົາເຈົ້າເຂົ້າໃຈ ເພາະວ່າເຂົາເປັນຜູ້ທີ່ວ່າເສຍຜົນປະໂຫຍດ. ເຂົາຮູ້ແຕ່ວ່າເຂົາໂອນເງິນມານີ້ ຮ້ານເຈົ້າ ເຂົາກໍຄິດວ່າ ເອີ ເຈົ້າຊິມີທາງອອກ ເຂົາບໍ່ໄດ້ແບບວ່າໃຫ້ເຈົ້າມາຂໍເງິນເຈົ້າດອກ ເຂົາກໍແຄ່ຕ້ອງການແບບວ່າເງິນນີ້ມັນໂອນເຂົ້າເພິ່ນບໍ່? ອະທິບາຍໃຫ້ມັນເປັນ ໃຫ້ມັນດີໆ ບໍ່ໝາຍຄວາມວ່າເຈົ້າຊິມາໃຊ້ແບບອັນນີ້. ຝາກເຖິງຮ້ານບໍລິການຕ່າງໆ ຂົນສົ່ງຄືກັນເນາະ ໃຫ້ເບິ່ງ ສົມມຸດວ່າເຈົ້າເປັນເຈົ້າຂອງ ເບິ່ງລູກເບິ່ງລູກນ້ອງຫຍັງເຈົ້າໃຫ້ດີ ຝຶກອົບຮົມເຂົາໃຫ້ດີ ມັນບໍລິການບໍ່ດີເນາະ ນີ້ເວົ້າສະເພາະບາງຄົນ ມັນບໍ່ແມ່ນ ແມ້ແຕ່ກະທັ່ງເຮົາໄປເອົາເຄື່ອງເອົາຂອງກໍຍັງນອນ ນອນຢູ່ນະ ນອນຢູ່ຫຼັງເຄົາເຕີ. ຝຶກອົບຮົມບໍ່ເປັນແລ້ວແບບນີ້ນະ ມັນເປັນໄມ້ໜ້າໄມ້ຕາເດ້ເນາະ. ອັນນີ້ບາງຮ້ານເດ້ ເຮົາບໍ່ໄດ້ເຈາະຈົງ ເຮົາກໍບໍ່ໄດ້ເວົ້າໄດ້ວ່າຮ້ານໃດ. ສະນັ້ນກໍຢາກຝາກ ເພື່ອອາດຈະເຮັດໃຫ້ໃບໜ້າໃບຕາຮ້ານຂອງເຮົານີ້ງາມຂຶ້ນ ສະອາດຂຶ້ນ. ສະອາດບ່ອນໃດ? ສະອາດໜຶ່ງ ຄຳເວົ້າຄຳວ່າຂອງພະນັກງານ ໃຫ້ມັນແຈ່ມແຈ້ງ ໃຫ້ມັນບໍລິການຄືມືອາຊີບ ຄ່ອຍເວົ້າຄ່ອຍວ່າ ອະທິບາຍໃຫ້ລູກຄ້າເຂົ້າໃຈຊັດເຈນ. ບໍ່ແມ່ນວ່າຈະມາໃສ່ແຕ່ຄວາມຄິດຕົວເອງວ່າຕົວເອງຖືກ ແລ້ວຕັດສິນບັນຫາ. ໂອເຄ ບໍລິສັດຂ້ອຍມີນະໂຍບາຍແບບນີ້ ເອົາຕາມບໍລິສັດແລ້ວກໍແລ້ວໄປ ມັນບໍ່ແມ່ນ. ເຈົ້າຕ້ອງອະທິບາຍໃຫ້ລູກຄ້າໃຫ້ມັນຖືກມັນເຖິງ. ວຽກງານຂອງເຮົາ ບ້ານເຮົານີ້ ມັນ ເລື່ອງການບໍລິການນີ້ ເວົ້າບາງບ່ອນ ມັນບໍ່ທັນໂອເຄ. ສະຫຼຸບລວມແລ້ວນີ້ ກໍເວົ້າມາເກືອບເປັນ 10 ໂອ້ ບໍ່ແມ່ນ 11 ນາທີແລ້ວເນາະ. ຖ້າຫາກວ່າໃຜຟັງຮອດຈຸດນີ້ແລ້ວນີ້ ຢາກບອກຕື່ມອີກວ່າ ເຈົ້າຢ່າຊິຊື້ເຄື່ອງ ຫຼືວ່າສັ່ງເຄື່ອງຮ້ານນີ້ເດັດຂາດ. ມາເບິ່ງອີກຄັກໆແບບນີ້ ບໍ່ແມ່ນຄົນລາວຂາຍ. ຖ້າເຈົ້າຈະຊື້ເຄື່ອງຊື້ຂອງແທ້ໆນີ້ ໃຫ້ເຈົ້າເບິ່ງໂປຣໄຟດີໆໂລດ. ໃຫ້ມີຕົວຕົນ. ເບີໂທລະສັບນີ້ຂອງຮ້ານນີ້ແມ່ນເບີໂທລະສັບລາວ. ບັດເວລາທີ່ເຮົາໄປເສີດເບິ່ງ ເຂົ້າໄປເບິ່ງແລ້ວນີ້ ມັນໃສ່ຮູບກ່ຽວກັບພວກຂົນສົ່ງ ມັນໃສ່ຮູບກ່ຽວກັບອັນອື່ນໄປ. ມັນບໍ່ມີຕົວຕົນທີ່ຢັ້ງຢືນໃຫ້ເຮົາເຫັນວ່າມັນເປັນຄົນລາວແທ້ຫຼືບໍ່ຄົນລາວແທ້. ແຕ່ວ່າມັນກໍໜ້າຈະມີຄົນລາວຮ່ວມຂາຍນຳ ວ່າຊັ້ນ ມັນກໍຂຽນບໍ່ເປັນ. ມາເບິ່ງກ່ຽວກັບໂປຣໄຟຫຍັງຕ່າງໆອີກ ຢູ່ພຸ້ນ ປະເທດຫວຽດນາມພຸ້ນ ແຕ່ວ່າໃສ່ເບີໂທລະສັບເບີລາວ. ແຕ່ວ່າດຽວນີ້ເບີໂທລະສັບເບີລາວ ແຕ່ວ່າມັນກໍສາມາດທີ່ວ່າແຊັດຫາກັນໄດ້. ເວລາໂທມັນບໍ່ຮັບ ມັນແຊັດເອົາຢ່າງດຽວ. ໝາຍຄວາມວ່າຂ້ອຍຢາກຕອບເຈົ້າ ຂ້ອຍກໍຕອບ, ຂ້ອຍບໍ່ຢາກຕອບ ຂ້ອຍກໍບໍ່ຕອບ. ແລ້ວຢ່າຊິໄປຊື້ນຳຮ້ານນີ້ເດັດຂາດ. ຄັນຊື້ນີ້ກໍແລ້ວແຕ່ ມັນໃຜໄດ້ເຄື່ອງຕົງປົກກໍດີໃຈນຳ, ແຕ່ວ່າໝັ້ນໃຈເລີຍວ່າສ່ວນໃຫຍ່ມັນຖືກຕົ້ມ. ມັນຖືກຕົ້ມ, ມັນມາໃນຮູບແບບໃໝ່. ຢ້ຳອີກເທື່ອໜຶ່ງວ່າ ມັນມາໃນຮູບແບບໃໝ່ໃນການຄ້າຂາຍ, ເຮັດໃຫ້ເຮົາເຊື່ອໃຈ, ເອົາເຄື່ອງໃຫ້ເຮົາ, ແຕ່ວ່າເອົາເຄື່ອງລາຄາຖືກໆ ແລ້ວມັນໂຄສະນາເຄື່ອງໂຕລາຄາທີ່ມັນຂອງແທ້ ມັນ ໂຕນັ້ນມັນບໍ່ໃຫ້, ມັນເອົາເຄື່ອງລາຄາຖືກໆມາໃຫ້ເຮົາ. ສະຫຼຸບແລ້ວມັນກໍໄດ້ກຳໄລເຮົາຢູ່ດີ. ມັນຂາຍເຄື່ອງແບບຂາດຈັນຍາບັນ. ຕ້ອງຂໍອະໄພທີ່ເວົ້າບໍ່ມ່ວນເຈົ້າ. ສະບາຍດີ.